ຄວາມຮູ້ສຶກຕອນນີ້ ກັບແຮງງານຂະເໝນນີ້ເປັນຈັ່ງໃດ? ເຮັດໃຫ້ລຳບາກບໍ່ ເວລາໄປຕໍ່ຫວອກຕໍ່ວັດ? ລຳບາກແນ່ເນາະ ກໍຈະລຳບາກແນ່. ມັນຕ້ອງໄປໄກບໍ່ນີ້ນະ ໄດ້ຍິນຂ່າວວ່າເຂົາປິດດ່ານ. ວ່າເຂົາປິດດ່ານ ເມືອບ້ານບໍ່ໄດ້. ລຳບາກທາງລາວ ລຳບາກທາງລາວເຮົາເນາະ. ລຳບາກ. ເຮັດຈັ່ງໃດບາດນີ້ ຕໍ່ຫວອກຕໍ່ວັດກໍຍາກອີກ. ເອີຍ ລຳບາກຄົນອື່ນວ່າຊັ້ນຊະເນາະ. ລຳບາກຄົນອື່ນອີກ. ຂະເໝນເຮັດແລ້ວພີ່ນ້ອງເອີຍ. ສະບາຍດີ ສະຫວັດດີພີ່ນ້ອງເນາະ ມື້ນີ້ກໍພາມາເບິ່ງສີມືຊ່າງແລງເນາະ ຊ່າງແລງການຊ່າງ ບໍລິການເຊື່ອມເຫຼັກ ງານ DIY ນີ້ແມ່ນມອບໃຫ້ເພິ່ນໂລດພີ່ນ້ອງ. ເຮັດໂຕະ ເຮັດທຸກຢ່າງພີ່ນ້ອງເອີຍ. ໄອ້ໜຸ່ມແຮງງານເຮົາເນາະ ແຮງງານຂະເໝນບໍ່ນີ້ຮະ? ໂອ້ ວ່າແຕ່ຂະເໝນບໍ່ແມ່ນເນາະ ແຮງງານລາວແຕ່ວ່ານີ້. ໂທ້ ພີ່ນ້ອງ ງານເຊື່ອມ ອຸປະກອນເຄື່ອງມືກໍຊິມີຫີນເຈ້ຍ ຫີນເຈ້ຍທັງພຸ້ນ ມີເຄື່ອງຕັດເຫຼັກເນາະພີ່ນ້ອງເນາະ ຕູ້ເຊື່ອມ ຄົບມື. ເຄື່ອງມືເດ້. ນີ້ໜ້າຊ່າງເຮົາ ໜ້າຫຼໍ່ໆ ໂລດ. ແຮງງານລາວພີ່ນ້ອງ ບໍ່ເຄີຍສ້າງຄວາມເດືອດຮ້ອນໃຫ້ໃຜ ສ້າງແຕ່ປະໂຫຍດ. ສ້າງແຕ່ປະໂຫຍດ ກິນແຕ່ເຫຼົ້າເຂົາ. ແມ່ນບໍ່ລະ? ເອົາສຳພາດໄດ້ເບິ່ງ ຄວາມຮູ້ສຶກຕອນນີ້ ກັບແຮງງານຂະເໝນນີ້ເປັນຈັ່ງໃດ? ເຮັດໃຫ້ລຳບາກບໍ່ ເວລາໄປຕໍ່ຫວອກຕໍ່ວັດ? ລຳບາກແນ່ເນາະ ກໍຈະລຳບາກແນ່. ມັນຕ້ອງໄປໄກບໍ່ນີ້ນະ ໄດ້ຍິນຂ່າວວ່າເຂົາປິດດ່ານ. ວ່າເຂົາປິດດ່ານ ເມືອບ້ານບໍ່ໄດ້. ລຳບາກທາງລາວ ລຳບາກທາງລາວເຮົາເນາະ. ລຳບາກ. ເຮັດຈັ່ງໃດບາດນີ້ ຕໍ່ຫວອກຕໍ່ວັດກໍຍາກອີກ. ເອີຍ ລຳບາກຄົນອື່ນວ່າຊັ້ນຊະເນາະ. ລຳບາກຄົນອື່ນອີກ. ຂະເໝນເຮັດແລ້ວພີ່ນ້ອງເອີຍ. ຂະເໝນເຮັດໃຫ້ລຳບາກອີກແລ້ວ. ລາວພະມ້າກໍລຳບາກ ໄປຕໍ່ວັດກໍຍາກ. ວັດກໍຊິຕາຍ. ເຂດໃກ້ຄຽງນີ້ຄືຍັງບໍ່ທັນຮູ້ນະວ່າຊິໄປໃສນີ້ ຕໍ່ຢູ່ໃສນີ້. ຊິເມືອບ້ານຕິບາດນີ້. ຜູ້ໃດຮູ້ກໍຄອມເມັນບອກເນາະ. ເຮັດແນວໃດນີ້ ປິດດ່ານເບິດເດ້. ປິດເບິດແລ້ວ ປິດເບິດແລ້ວ ເມືອບໍ່ໄດ້ ຕໍ່ວັດກໍໄກຫຍັງກໍໄດ້ ບໍ່ໄດ້ຕໍ່ວັດ ວັດກໍຕາຍ ຕາຍກິນຊີ້ນມັນນີ້. ເດືອດຮ້ອນເບິດທີບເນາະ. ເດືອດຮ້ອນເບິດທີບ ພໍແລ້ວ ບໍ່ໄຫວ ບໍ່ໄຫວແນວນີ້. ບໍ່ວ່າໄທ ບໍ່ວ່າລາວ. ໄປເຈີກັບຊ່າງໃໝ່ມັນ. ເອົາ ເຮັດຕໍ່ ເຮັດຕໍ່. ອ້າວ ໃຫ້ມັນແລ້ວແລ້ວມື້ນີ້. ແລ້ວຊິເອົາແລ້ວແນວ ຄືຊິບໍ່ແລ້ວ ຝົນຊິມາເລີຍ ໄປເຮັດມື້ອື່ນແດ່. ເບິ່ງບັນຍາກາດຄຶ້ມໆຈັກໜ່ອຍ ຄືຝົນຊິຕົກ ແຕ່ກໍບໍ່ຕົກຫຼາຍມື້ແລ້ວ. ໂຕນີ້ກໍເຮັດໃສ່ອັນນັ້ນຄືກັນເນາະພີ່ນ້ອງເນາະ ໃສ່ຖັງບໍ່? ເຊີງມັນຈັ່ງມາ. ງານ DIY ເຖົ້າແກ່ສັ່ງມາ ລູກນ້ອງຈັດການ ບໍ່ມີບັນຫາ. ສອງອັນເນາະ. ສອງອັນເລີຍ. ອໍ ຫຼາຍ ຂາດເຈຍ. ພໍແລ້ວບໍ່ນີ້? ພໍແລ້ວນີ້. ພໍກ່ອນບໍ່? ພໍກ່ອນ ພໍກ່ອນ. ໂອ້ ສ່ຳນີ້ກ່ອນເນາະ ມື້ອື່ນມາຕໍ່. ມື້ອື່ນຍັງມາຕໍ່ມັນ ຮູ້ສຶກວ່າເລີ່ມຂີ້ຄ້ານນະ. ບໍ່ໄດ້ກິນເຫຼົ້າ. ເຮັດພໍແຕ່ໄດ້ແກ້. ພໍແຕ່ໄດ້ແກ້ ພໍແຕ່ໄດ້ຖອນ. ມື້ລະເປັກສອງເປັກກໍວ່າກັນໄປ ຄ່າຂາຍ. ຂາຍ ມີຂາຍແລ້ວ. ອັນນີ້ກໍຊິເປັນລູກມືເນາະ ລູກມືຊ່າງ ຊ່າງໃສ່ເຈ້ຍ ໃສ່ຕັດອີ່ຫຍັງກະສັ່ງໄດ້ເລີຍ. ໂອ້ ຄັກໆໆໆ ເຮັດເອງພີ່ນ້ອງ. ໂອ້ ສີມືເຊື່ອມບໍ່ທຳມະດາເດ້ນີ້. ແລ້ວຊິພາພີ່ນ້ອງໄປເບິ່ງສວນກ່ອນເວີຍ ໄປເບິ່ງໝາກຫຸ່ງກ່ອນ ປູກໄວ້ຫຼາຍປີລະ ຕົ້ນໄດ້ຊ່ຳນີ້ ຄືຊິບໍ່ໃຫຍ່ແລ້ວນີ້ 3-4 ເດືອນນະ. ເບິ່ງຕົ້ນນີ້ພີ່ນ້ອງ ປາດ ເປັນຫຼາຍຢູ່ເດ້ລະ ປູກໄວ້ເນາະ ປູກໄວ້ກິນ. ຂໍບັກເຂືອ ປ່າເລີ່ມຮົກແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ເວລາວ່າງເນາະ ກໍປູກຜັກ ພິກ ແຮງງານລາວຢູ່ໄທພີ່ນ້ອງ. ຫຼາຍຄົນອາດຈະໄດ້ຍິນຂ່າວເນາະ ເລື່ອງປິດດ່ານບໍ່ພີ່ນ້ອງ ຢູ່ທາງຝັ່ງຂະເໝນ. ກໍເປັນຫ່ວງເນາະພີ່ນ້ອງເນາະ ຜູ້ທີ່ຈະໄປຕໍ່ບັດ ຈັກຊິໄປຕໍ່ທາງໃດພີ່ນ້ອງເອີຍ ຍາກລຳບາກລະບາດນີ້. ນີ້ພີ່ນ້ອງ ຕົ້ນໝາກຫຸ່ງເນາະ ບ່າວເຈີປູກໄວ້ຫຼາຍຕົ້ນຢູ່ເດ້ພີ່ນ້ອງ ມີຕະໄຄພ້ອມອີກ ຕະໄຄສີ່ຫ້າກໍໄດ້ນີ້. ຕົ້ນໃຫຍ່ໆນະພີ່ນ້ອງ ງາມໆ ປູກໄວ້ກິນພີ່ນ້ອງເອີຍ ສ້າງປະໂຫຍດໃຫ້ເຈົ້ານາຍ ວ່າຊັ້ນຊະ. ປະຢັດຄ່າໃຊ້ຈ່າຍອາຫານພະລັງງານ ກໍປູກໄວ້ພໍໄດ້ກິນເນາະພີ່ນ້ອງເນາະ ເຜື່ອມັນໃຫຍ່ມັນຫຍັງ. ນີ້ຕົ້ນນ້ອຍພີ່ນ້ອງ ກຳລັງປູກຊຸມນີ້ ຫຼາຍຕົ້ນ ໜຶ່ງ ສອງ ໂອ້ຍ ທາງພຸ້ນອີກກໍມີພີ່ນ້ອງເອີຍ. ເຮັດແບບການກະເສດ ມີກ້ວຍພ້ອມ ຫຼັງຮ້ານ ເຮັດການກະເສດເລັກໆນ້ອຍໆເນາະ ປູກໝາກຫຸ່ງ ປູກກ້ວຍ. ນີ້ຕົ້ນນີ້ພີ່ນ້ອງ ວິທີການນີ້ກໍບໍ່ຍາກເນາະ ເວລາເອົາຕົ້ນມາລົງນີ້ກໍເອົາຟາງນີ້ ເຟືອງແຫ້ງນີ້ພີ່ນ້ອງ ຫຼືວ່າຫຍ້າຕາຍຫຍັງກໍໄດ້ ເອົາມາເປີໄວ້ເນາະ ເພື່ອຮັກສາຄວາມຊື້ນຂອງດິນພີ່ນ້ອງ. ແຕ່ວ່າວິທີບ່າວເຈີກໍ ຫຼັງຈາກທີ່ປົກແລ້ວເນາະ ແລ້ວກໍຂຸດເອົາດິນນີ້ມາຖົມຫຍ້ານີ້ ບໍ່ໃຫ້ຫຍ້າມັນແຕກ ໃຫ້ມັນແບບວ່າມັນຕອມກັນເນາະ ແລ້ວກໍຄວາມຊື້ນມັນກໍຊິຢູ່ໄດ້ດົນກວ່າ ສຳລັບບ່າວເຈີຄິດເນາະ. ນີ້ພີ່ນ້ອງ ຕົ້ນນີ້ເນາະ ຕົ້ນນີ້ງາມພີ່ນ້ອງ ໜຶ່ງຕົ້ນ. ແລ້ວເບິ່ງຕົ້ນນີ້ຄືກັນ ບ່າວເຈີເຮັດຄືກັນເບິດ. ຕົ້ນຂຽວພີ່ນ້ອງເອີຍນີ້ ພັນເຕ້ຍຊຸມແພເນາະພີ່ນ້ອງເນາະ. ແຕ່ຖ້າເບິ່ງວ່າມັນຊິເຕ້ຍບໍ່ ແຕ່ວ່າພັນນີ້ພັນເຕ້ຍເພິ່ນວ່າ. ນີ້ ຫ້າຫົກຕົ້ນພີ່ນ້ອງເອີຍ ລວມເບິດນີ້ກໍເປັນ 10 ພຸ້ນແຫຼະນີ້ ມີແຕ່ບັກຫຸ່ງ ພໍໄດ້ຕຳ. ນີ້ພີ່ນ້ອງ ກຳລັງງາມເນາະ ປູກໄດ້ເດືອນໜຶ່ງແລ້ວພີ່ນ້ອງ. ໄດ້ສ່ຳນີ້ ນີ້ ຢູ່ຫັ້ນກໍແມ່ນຕົ້ນໜຶ່ງອີກ. ນີ້ ໃບຂຽວພີ່ນ້ອງເອີຍ ງາມໆໂລດ ບັນຍາກາດລວມໆເນາະ. ມາຖາງເຮັດເອງພີ່ນ້ອງເອີຍ ພື້ນທີ່ວ່າງຫຼັງຮ້ານເນາະ ມາປູກກ້ວຍ. ນີ້ຊິເປັນກ້ວຍຫອມ ສອງຕົ້ນ ກ້ວຍນ້ຳວ້າ ໃຫຍ່ລະ. ເນັ້ນໜັກແມ່ນໝາກຫຸ່ງເນາະ ບ່າວເຈີກໍຊິຮັກສາດີແດ່ ເພາະວ່າມັນຄືຊິເປັນຕາຊິໄດ້ກິນນະ. ສ້າງປະໂຫຍດດີກວ່າສ້າງໂທດເນາະພີ່ນ້ອງເນາະ. ນີ້ ຕົ້ນນັ້ນໃຫຍ່ເດ້ພີ່ນ້ອງ ຕົ້ນນີ້ແມ່ນປູກກ່ອນໝູ່. ເບິ່ງໃບມັນພີ່ນ້ອງ ຕາສະອອນເນາະ ຕົ້ນໃຫຍ່ເດ້. ບໍ່ດົນກໍຊິໄດ້ກິນແລ້ວ ແຕ່ວ່າບໍ່ຮູ້ຊິເປັນໝາກຫຼືບໍ່ແລ້ວນີ້. ນີ້ ກ້ວຍ. ສຳລັບຄລິບນີ້ກໍປະມານນີ້ເນາະພີ່ນ້ອງເນາະ. ຈັ່ງໃດກໍຢ່າລືມເປັນກຳລັງໃຈບ່າວເຈີນຳເດີພີ່ນ້ອງ ກົດໄລ ກົດແຊ ກົດຕິດຕາມເນາະ.